ຢ່າໄປເຊີ ອັນນີ້ຕຽມເຄື່ອງຕຽມຂອງ. ວານນີ້ຍັງໄປຫາຫຼິ້ນນຳກັນຢູ່ ຍັງໄປຫາເລາະເບິ່ງບຸນບັ້ງໄຟນຳກັນຢູ່. ມື້ນີ້ຊິໄປເຊີແຫຼະ? ໄປປາກເຊ. ຊິໄດ້ໄປປາກເຊແລ້ວບໍ່ອັນນີ້ຮະ? ມື້ອື່ນກໍເມືອແລ້ວ. ເອົາ ເມືອເຮັດແລ້ວກໍຢູ່ພຸ້ນເລີຍຕິ? ຖືເຄື່ອງຄັກແນ່. ເອົ້າ ເປັນເດີສາຍມັນອັນນັ້ນບໍ່? ສາຍມັນຫຍານ. ອອງຖົງເບິ່ງດູຫະ. ອອງຖົງເບິ່ງ. ຍັງອັນນັ້ນຢູ່ບໍ່? ມັນຍັງຫຍານຢູ່. ສົບເຮົາແໜ້ນໆ ຈະໄດ້ຂຶ້ນລົດໄປຕຳຜູ້ສາວແລ້ວຫຼຸດແລ້ວ ໂອ້ຍ. ພໍດີແຫຼະບັດນີ້. ພໍດີບໍ່? ເບິ່ງ ປິ່ນມາເບິ່ງດູບັດນີ້. ປິ່ນໜ້າມາຕິ. ບາຍບາຍແລ້ວເນາະ. ບາຍບາຍ. ພໍ້ກັນຢູ່ປາກເຊທຸກຄົນ. ດຽວໄປສົ່ງເພິ່ນຂຶ້ນລົດເມກ່ອນ. ລາວຊິຂຶ້ນລົດເມແລ້ວກະໄປລົງຢູ່ພຸ້ນແຫຼະ. ໄປຫາຢອກຜູ້ສາວເດີ. ຢອກຜູ້ສາວປາກເຊບໍ່? ເອົາ ໄປເຊຊະ ໄປເຊ ໄປເຊເດີ ຫຼຸດເດີ. ເອົາ ໄປພໍ້ກັນຢູ່ປາກເຊທຸກຄົນ. ໄປພໍ້ກັນຢູ່ຄິວກ່ອນ ແລ້ວກໍຈຶ່ງໄປພໍ້ກັນຢູ່ປາກເຊ. ໄປ ໄປເຊລົດ ເຂົ້າຮ້ານກ່ອນເນາະ ປາກເຊກັນນະ. ຄືພິລຶກແທ້ໝໍນີ້. ໄປ ໄປ ເດີນທາງ ເດີນທາງບັດນີ້. ປາຍທາງ ປາຍທາງຢູ່ເສືອມີຮູ້ ຮູ້ແຕ່ຖືກະເປົາໄປ. ໄປ ມີປາຍທາງຕ້ອງມີຕົ້ນທາງທຸກຄົນ. ເຈີກັນ. ສະບາຍດີທຸກຄົນ ເຮົາຊິເດີນທາງໄປປາກເຊເນາະ 12 ໂມງ 35 ນາທີ. ວ່າແຕ່ໄປສົ່ງອີ່ແມ່ຢູ່ຫຼັກ 35 ເນາະ ຂຶ້ນມາກະຮອດ 11 ໂມງແລ້ວທຸກຄົນ. ກະພໍດີລົງໄປຕອນນີ້ເລີຍ ຄ່ຳເສືອກະນອນຫັ້ນເນາະ ເພາະວ່າຖ້າເຮົາມີເຍອະຄ່ຳເສືອນອນຫັ້ນ ເຮົາກະຕ້ອງເປັນມື້ອື່ນເນາະ. ແຕ່ວ່າບ່າວບາງຫັ້ນຊິອອກໄປມື້ນີ້ເນາະ. ຕິດຕາມເບິ່ງນຳກັນພີ່ນ້ອງ ວ່າຊິເປັນແນວໃດເນາະ. ກະເພື່ອກຳລັງໃຈບ່າວບາງແດ່ເດີພີ່ນ້ອງເດີ. ຕິດຕາມຮັບຊົມໄປນຳກັນ. ມື້ນີ້ໄປຜູ້ດຽວຄືເກົ່າເນາະ. ໄປ ພໍ້ກັນຢູ່ພຸ້ນແຫຼະທຸກຄົນ. ລັດໄປທາງດົງບູນເນາະ ມັນຊິໃກ້. ເບິ່ງຢູ່ໃນແຜນທີ່ຫັ້ນໃຊ້ເວລາ 6 ຫຼື 7 ຊົ່ວໂມງປະມານນີ້. ເຮົາໄປທາງສາລະວັນ ແລ້ວກະໂຄ້ງອອກມາເຊີປາກຊ່ອງແດນໜາວ. ຕິດຕາມເບິ່ງວ່າຊິເປັນແນວໃດແດ່ເນາະ ເພາະຂ້ອຍກະບໍ່ເຄີຍໄປທາງນີ້ຈັກເທື່ອ ແຕ່ກະຊິລອງໄປ. ຂຶ້ນລົດແລ້ວບໍ່ແຕ່ເຈົ້ານະ? ຂວັນໃຈ ໄປໃນໄປກັນ. ມື້ນີ້ຊິລອດບໍ່? ພຸດທັງບັງຕາ ທຳມັງບັງຕາ ສັງຄັງບັງຕາ. ມື້ນີ້ຊິລອດຕາຕຳຫຼວດບໍ່ເນາະ? ເຮົາກໍລືມຫາເອົາຂີ້ຕົມມາທາເຊີ ທາເຊີແຖວລົດນີ້ໃຫ້ມັນເປື້ອນໝົດເນາະ. ນັ້ນແຫຼະທຸກຄົນ ກໍຜ່ານດ່ານຜ່ານໄປເລີຍໄປອີກເນາະ ເພື່ອຊິຮອດພີ່ນ້ອງເອີຍ. ໄປຕິດຕາມເບິ່ງນຳກັນ ຫາກະຮອດປາກຊ່ອງລາຫານ້ຳນີ້ກະ ໄປນີ້ປາກຊ່ອງລາຫານ້ຳ ຂຶ້ນໄປນີ້ກະເຊບັ້ງເຮງ ແລ້ວກະໄປເຊີສາລະວັນພຸ້ນແຫຼະ ກະຂຶ້ນໄປສາລະວັນ ແລ້ວກະລົງປາກເຊ ໄປປາກຊ່ອງແດນໜາວບາດນີ້. ຕິດຕາມເບິ່ງນຳກັນຕອນຕໍ່ໄປ. ມີຮູ້ວ່າຊິຄ່ຳຢູ່ເສີ ແລ້ວກະມີຮູ້ວ່າຊິນອນຢູ່ເສີອີກນີ້. ສາລະວັນ ສາລະວັນ ຮອດສາລະວັນແລ້ວນີ້ ໄປນອນເສີເດ້ບາດນີ້ ໃຈມີແຕ່ປ່າແຕ່ດົງ. ຮອດແຕ່ວ່າບ້ານດອນຂ່າ ເມືອງວາປີ ແຂວງສາລະວັນ ມີແຕ່ປ່າແຕ່ດົງ ກໍເລີຍວ່າຊິໄດ້ໄປນອນເຮືອນ. ຍັງອີກ 56 ຫຼັກ ຮອດເມືອງເຂົາກໍໄດ້. ບ້ານວາປີ ເມືອງວາປີ ບ້ານວາປີ. ນັ່ງ ໄກຢູ່ ຍັງ 53 ຫຼັກ. ຮອດແລ້ວ ຮອດແລ້ວ ສາລະວັນ. ວ້າວ ສວຍງາມຫຼາຍທຸກຄົນ ສາລະວັນ. ຫາບ່ອນພັກແລ້ວບັດນີ້ ຄ່ຳແລ້ວ. ຄືຄ່ຳເລີຍ ຕົວເມືອງສາລະວັນ ໄປແບບນີ້ ຄ່ຳມືດຕື້ຕາແລ້ວ ຍັງຫາເລາະຢູ່. ໄດ້ບ່ອນພັກແລ້ວພີ່ນ້ອງ ໄດ້ບ່ອນພັກແລ້ວ. ມີແຕ່ວ່າຊິຫາບ່ອນພັກກິນເຂົ້າກິນນ້ຳແລ້ວບັດນີ້. ໂອ້ຍ ໄກຂະໜາດ ຄວາມໄກມີເຍີະເວົ້າເລີຍ Amazing ເລີຍ. ໄກແບບ ໄກຈົນແບບວ່າລາບຈື່ເລີຍນະ. ໂຄດໄກເລີຍ ເພື່ອຊິມາຮອດ. ອັນນີ້ມັນຢູ່ໃນໂຕເມືອງເລີຍເນາະ ບ້ານພັກກໍ 200,000 ກີບ. ປະມານນີ້ແຫຼະທຸກຄົນ ດຽວຂໍໄປພັກໄປນອນກ່ອນບາດນີ້. ນີ້ບ່ອນພັກ 200,000 ກີບ ດຽວມາເບິ່ງນຳກັນ ຊິເປັນແນວໃດເນາະ. ເຮົາໄປໃນກ່ອນ ເອົາລົດ ເອົາພະເລີຂຶ້ນເທິງກ່ອນທຸກຄົນ. ຕອນນີ້ກໍໄດ້ມາຮອດອັນນັ້ນແລ້ວທຸກຄົນ ມາຮອດບ່ອນພັກບ່ອນນີ້ແລ້ວເນາະ. ກໍໄປຊື້ເອົາເຂົ້າເນາະ ເຂົ້າອັນນີ້ກໍ 20,000 ນີ້ນະ ກິນໄດ້ຮອດມື້ອື່ນພຸ້ນນະ. ກໍມີປີ້ງແດ່ ປີ້ງແບ້ ປີ້ງແບ້ນີ້ກໍ 80 80 ກໍມາເຊີກັບເຂົ້າ 20,000 ພໍດີເປັນ 100,000 ເນາະ. ລວມຊື້ນ້ຳມັນກໍ ນ້ຳມັນນີ້ 80 ເນາະ 80 ເຮົາແລ່ນມາຮອດສາລະວັນ ກະພໍດີໝົດເລີຍ 80 ນະ ພໍດີໝົດເລີຍ 80 ເນາະ. ແລະ ກໍໄດ້ວ່າປະຢັດຢູ່ລົດກະ ແລ້ວກະຕັ້ງແຕ່ສາລະວັນອອກໄປຫາປາກຊ່ອງແດນນາວນີ້ ເຂົາວ່າປະມານ ເອີ ວ່າອ້າຍຕຳຫຼວດນັ້ນວ່າ 40 ຫຼັກບໍ ປະມານນີ້ ປະມານ 40 ຫຼັກ. ແຕ່ວ່າເຮົາຂໍໂຕກິນເຂົ້າກິນປາກ່ອນເດີທຸກຄົນເດີ ແລ້ວກໍຈຶ່ງມາພໍ້ກັນເນາະ. ມາກິນເຂົ້ານຳກັນພໍ່ແມ່ພີ່ນ້ອງ. ພໍດີຖືກເອິກເລີຍ. ໂອ້ ແຈ່ວ ແຈ່ວ. ນີ້ມີຕູ້ເຢັນຕົງນີ້ ມັນຊິມີບູດໃສ່ມັນເນາະ ເອົາໄວ້ຮອດມື້ອື່ນ. ມາ ພໍ່ແມ່ພີ່ນ້ອງ ກິນເຂົ້ານຳກັນ ຫິວເຂົ້າ ກິນເຂົ້າເພນແລ້ວກໍມາເລີຍໄດ໋ ຂ້ອຍກໍໄດ້. ຖ້າເຮົາແລ່ນໄປປາກເຊກໍຊິຮອດປາກເຊຫັ້ນລະ ແຕ່ວ່າຂ້ອຍກໍຢ້ານຕຳຫຼວດລັດແດ່ເນາະ ກໍເລີຍມາທາງນີ້. ເຂົາວ່າມັນໃກ້ກວ່າ ໜຶ່ງມາກໍຢ້ານຕຳຫຼວດແດ່ ສອງມາເຂົາວ່າມັນໃກ້ ກໍຖືວ່າໄກສົມຄວນນະ ສະເພາະຂ້ອຍນະ. ມາ ມາ ພໍ່ແມ່ພີ່ນ້ອງ ປີ້ງແບ້ ຄ່າອັນນີ້ ຄ່າບ້ານພັກ ຊິເວົ້າສູ່ຟັງ ຄ່າບ້ານພັກອັນນີ້ນະ 200,000 ຫ້ອງພັດລົມ ຖ້າເປັນຫ້ອງແອນະ 250,000. ກໍເລີຍວ່າເລືອກຫ້ອງພັດລົມ ເພື່ອວ່າປະຢັດລາຍຈ່າຍໄປອີກ. ຂ້າມໄປຂ້າມມາຈັ່ງກັນ ເພື່ອຮອດພຸ້ນກໍຊິໝົດຫຼາຍຢູ່ ແຕ່ຊິສະຫຼຸບມາເບິ່ງເນາະ. ກິນເຂົ້າກິນນ້ຳແລ້ວເດ້ພໍ່ແມ່ພີ່ນ້ອງ ກໍມີແຕ່ວ່າ ໄດ້ຊິຣີວິວຫ້ອງໃຫ້ເບິ່ງຈັກໜ້ອຍ ແລ້ວກໍຊິໄດ້ນອນພັກຜ່ອນນີ້ທຸກຄົນ ມີໄຫວລະ ຢ່ານອນເມື່ອຍ ແລ້ວມື້ອື່ນພຸ້ນລະຈັ່ງຊິອອກໄປອັນນັ້ນເມືອ ແລ້ວກໍຊິເອົາວິດີໂອເປັນຕອນເມືອນະທຸກຄົນ. ອັນນີ້ກໍມາຮອດສາລະວັນຮຽບຮ້ອຍແລ້ວເນາະ. ນີ້ ຕຽງກໍຊິປະມານນີ້ ກໍມີແອນີ້ໃຊ້ບໍ່ໄດ້ເນາະ ແລ້ວກໍມີແຕ່ເຄື່ອງດູດຝຸ່ນ ແລ້ວກໍພັດລົມ ກໍເຢັນຢູ່ມື້ແລງກໍໄດ້. ມີໂຕະ ມີບ່ອນສາກໂທລະສັບ. ນີ້ໂຮງແຮມປະມານນີ້ ລະຫັດໄວຟາຍກໍມີເນາະ. ຈັກຊິແຮງຈັກບໍ່ນີ້ ຫ້ອງນອກຫ້ອງນ້ຳຊິປະມານນີ້ ສະອາດຢູ່ທຸກຄົນເນາະ. ນີ້ຢູ່ເທິງນີ້ ປະມານນີ້ແຫຼະພໍ່ແມ່ພີ່ນ້ອງ ບ່ອນຢູ່ບ່ອນເຊົາເນາະ. ລົດກໍຕ້ອງໄດ້ເອົາເຮົາມາໃນເນາະ ເພາະວ່າປະໄວ້ນອກບໍ່ໄດ້ເດ້. ແຖວນີ້ແຮ່ງແມ່ນເຮົາບໍ່ໄດ້ຮູ້ຈັກເນາະ ຢ້ານມັນເຊ ມັນນີ້ມາ ມັນຍາກ. ເອົ້າ ດຽວຂໍໂຕນອນກ່ອນພໍ່ແມ່ພີ່ນ້ອງເນາະ ຈຶ່ງມາພໍ້ກັນເມືອ. ວິດີໂອນີ້ກໍສະບາຍດີໝົດທຸກຄົນເດີ ຢູ່ດີມີແຮງ ບາຍບາຍ.